ເລື່ອນໄປເຫັນໂພສ ຫຼືວ່າເຫັນຂ່າວຄ່ອນຂ້າງທີ່ຈະຫຼາຍ ທີ່ວ່າມີນ້ອງຜູ້ຍິງຄົນໜຶ່ງທີ່ວ່າເສຍຊີວິດຈາກການກິນດື່ມສິ່ງເສບຕິດຊະນິດໜຶ່ງທີ່ມີຊື່ວ່າຄໍລາເຈນເນາະ. ອັນນີ້ເປັນ ເຄີຍມີຄອມເມັນຖາມຫຼາຍສິ່ງເສບຕິດຕ່າງໆ ແຕ່ຈົວບໍ່ຄ່ອຍຈະຢາກຕອບ ເພາະຫຍັງ? ເພາະວ່າຢ້ານມັນຜິດໃຈ ເພາະວ່າໃນກຸ່ມຂອງຈົວບຸນຊ່ວງ ຫຼືວ່າໃນໂຊຊຽວແຕ່ລະຊ່ອງຂອງຈົວບຸນຊ່ວງ ມີນ້ອງໆໄວລຸ້ນໄວໜຸ່ມຫຼາຍ ຢ້ານຜິດໃຈ. ແມ່ນຢູ່ ສິ່ງທີ່ເຮົາເວົ້າໄປມັນດີ ແຕ່ວ່າມັນຜິດໃຈ ກໍເລີຍບໍ່ຢາກເວົ້າ. ແຕ່ວ່າມັນເຫັນຫຼາຍແລ້ວກະຄິດນະ ຄິດເປັນຫ່ວງ ຄິດວ່າເຂົາອາດຈະເລື່ອນມາເຫັນ ຄິດວ່າຊ່ອງຂອງຈົວບຸນຊ່ວງນີ້ຈະເປັນປະໂຫຍດ ເພື່ອທີ່ຈະບອກ ເພື່ອທີ່ຈະເຕືອນນ້ອງໆ. ບາງທີພໍ່ແມ່ເວົ້າອາດຈະບໍ່ຟັງ ເວົ້າບໍ່ໄດ້ເນາະ, ບາງທີຈົວບຸນຊ່ວງເວົ້າເຂົາອາດຈະຟັງ. ເພາະສະນັ້ນ ຢາກໃຫ້ທຸກຄົນທີ່ເລື່ອນມາເຫັນຄລິບນີ້ ຝາກກົດແຊກ່ອນ ເປັນອຸທາຫອນ. ກ່ອນອື່ນກໍຕ້ອງຂໍສະແດງຄວາມເສຍໃຈກັບຄອບຄົວ ແລະ ກັບນ້ອງທີ່ເພິ່ນເສຍຊີວິດ. ເຮົາບໍ່ຢາກໃຫ້ມັນເກີດສິ່ງເຫຼົ່ານີ້ຂຶ້ນ. ເຮົາຈະເຮັດແນວໃດເພື່ອບໍ່ໃຫ້ມັນຊິເກີດສິ່ງເຫຼົ່ານີ້ຂຶ້ນ? ຈະເອົາຫຍັງມາເປັນຕົວຢ່າງ? ກໍຂໍໃຫ້ນ້ອງນະໄດ້ເປັນວິທະຍາທານເນາະ ນະ, ນ້ອງໄດ້ເປັນວິທະຍາທານ ໄດ້ເປັນທານຄັ້ງສຸດທ້າຍ ວ່າເຮົາຈະຖອດບົດຮຽນນີ້ໄດ້ຈັ່ງໃດຈາກຂ່າວນີ້ ໃຫ້ເຮົາໄດ້ເຫັນວ່າມັນມີຜົນກະທົບຫຼາຍສ່ຳໃດກັບຊີວິດ. ຢ່າເອົາຊີວິດຂອງເຮົາໄປສ່ຽງກັບຄວາມສຸກພຽງສ່ຽວນາທີ ຫຼືວ່າຊົ່ວໂມງ. ເຮົາບໍ່ຮູ້ດອກວ່າມັນຈະເກີດຂຶ້ນໃນມື້ໃດ. ບາງຄົນອາດຈະວ່າ ຂ້ານ້ອຍກະກິນມາແລ້ວຫຼາຍເດືອນຫຼາຍປີ ຂ້ານ້ອຍຄືບໍ່ເປັນຫຍັງ. ກະແມ່ນເນາະ ເຂົ້າໃຈ. ບາງທີພູມຕ້ານທານເຮົາມັນອາດຈະແຕກຕ່າງກັນ. ບາງຄົນບໍ່ຮູ້ວ່າພູມຕ້ານທານເຈົ້າຊິເປັນແນວໃດ ເພາະເຂົ້າໄປແລ້ວມັນຈະຜົນກະທົບແນວໃດ ຫຼືວ່າບາງທີມັນກຳລັງສະສົມຢູ່ ກະເປັນໄປໄດ້. ເພາະສະນັ້ນແຫຼະ ຢ່າໃຫ້ມັນເກີດຂຶ້ນກັບຕົນເອງ ແລ້ວຈຶ່ງໄປຄິດວ່າມັນບໍ່ດີ. ຈົ່ງເອົາບົດຮຽນຂອງຄົນອື່ນ, ຈົ່ງເອົາປະສົບການຂອງຄົນອື່ນ, ຈົ່ງເອົາສິ່ງທີ່ຄົນອື່ນເຮັດ ແລ້ວຜົນອອກມາແນວໃດ ເອົາມາເກັບເປັນບົດຮຽນຂອງເຮົາ. ຄົນທີ່ສະຫຼາດຈະເອົາປະສົບການ, ເອົາບົດຮຽນຂອງຕົນເອງມາປັບນຳໃຊ້ ມາເປັນບົດຮຽນ, ເປັນປະສົບການໃຫ້ຕົນເອງ. ແຕ່ຄົນທີ່ສະຫຼາດກວ່າຈະເອົາປະສົບການຂອງຄົນອື່ນ, ເອົາບົດຮຽນຂອງຄົນອື່ນ, ເອົາການລອງຜິດລອງຖືກຂອງຄົນອື່ນມາເປັນບົດຮຽນ, ມາເປັນປະສົບການໃຫ້ຕົນເອງ. ນີ້ແຫຼະຄືຄົນສະຫຼາດກວ່າ. ຍົກຕົວຢ່າງວ່າ ເຂົາສຶກສາເລື່ອງພະຍາດ ຢ່າງເຊັ່ນໂລກ HIV ເນາະ, ບໍ່ມີໃຜດອກຢາກໄປທົດລອງໂດຍຕົນເອງ, ເຂົາກໍລ້ວນແລ້ວແຕ່ທົດລອງຈາກຄົນອື່ນ. ເພາະສະນັ້ນແຫຼະ ມັນບໍ່ມີໃຜທີ່ຢາກເປັນນະ. ເຮົາເຫັນເຄສຫຼາຍໆຕົວຢ່າງ, ເຫັນຫຼາຍໆຄລິບ, ຫຼາຍໆຂ່າວ, ບໍ່ວ່າຈະຂ່າວທາງພາຍໃນປະເທດ ແລະ ກໍນອກປະເທດ. ເຮົາເຫັນບໍ່? ເຫັນ. ຄົນແຊຫຼາຍບໍ່? ແຊຫຼາຍ. ຄົນແຊນະ ເຂົາຈະຂຽນວ່າແນວໃດ? ເຂົາຈະແທັກຄົນທີ່ເຂົາຮັກ, ແທັກໝູ່ເຂົາມາວ່າ ເບິ່ງເດີ ເຈົ້າເບິ່ງເດີ ເບິ່ງເດີນີ້ ນີ້ເດີນີ້ ຝາກເຕືອນ. ເຫັນບໍ່? ເຫັນ. ປ່ຽນບໍ່? ມັນກະຍາກ. ເພາະຫຍັງ? ເພາະມັນສິ່ງເສບຕິດ, ເພາະເຮົາເອົາເຂົ້າໄປແລ້ວມັນຕິດ. ມັນຕິດ ມັນຈະມ່ວນ ມັນຈະມີຄວາມສຸກ, ແຕ່ວ່າມັນທຸກຢ່າງມີສອງດ້ານສະເໝີ, ທຸກຢ່າງມີຜົນກະທົບສະເໝີນະ. ອັນນີ້ຝາກນະ, ຝາກເຖິງນ້ອງໆຜູ້ທີ່ຕິດຕາມຈົວບຸນຊ່ວງ ຫຼືໃຜກະຢ່າທີ່ມາເຫັນດ້ວຍຄວາມເປັນຫ່ວງເປັນໃຍຈາກຈົວບຸນຊ່ວງນະ, ຈາກດ້ວຍຄວາມເປັນຫ່ວງເປັນໃຍ, ດ້ວຍຄວາມຮັກແພງຈາກຈົວບຸນຊ່ວງ. ຢາກໃຫ້ນ້ອງໆເຮົານີ້ມີຄວາມສຸກ ແລະກະອະນາຄົດທີ່ດີ. ຈົວບຸນຊ່ວງຄິດຢູ່ ຄິດໜັກແລ້ວ ກ່ອນທີ່ຈະອັດຄລິບນີ້. ຮູ້ເລີຍວ່າມັນອາດຈະເປັນກະແສດຣາມາ ຫຼືວ່າມັນບໍ່ເປັນກະແສ ແຕ່ມັນອາດຈະຜິດໃຈຫຼາຍໆຄົນທີ່ເຂົາກຳລັງເຮັດຢູ່. ແຕ່ສິ່ງທີ່ຈົວບຸນຊ່ວງເວົ້າໄປນີ້ກໍເພື່ອຄົນທີ່ເຂົາຄິດໄດ້ອາດຈະປັບປ່ຽນ ເພື່ອບໍ່ໃຫ້ມັນເປັນຜົນກະທົບ. ຜົນກະທົບນັ້ນບໍ່ໄດ້ຕົກເຖິງຄົນອື່ນໄກເລີຍ, ຕົກເຖິງເຈົ້າ ຄົນທີ່ເຮັດເອງ ແລະກໍຄອບຄົວ ພໍ່ແມ່ ທີ່ຈະເສຍອົກເສຍໃຈເມື່ອຜົນກະທົບນັ້ນອອກມາ, ຕະຫຼອດເຖິງຍາດຕິພີ່ນ້ອງ ຄົນໃກ້ຊິດ. ເຮົາຈະເຮັດແນວໃດບໍ່ໃຫ້ສິ່ງເຫຼົ່ານີ້ເກີດຂຶ້ນ? ຂຶ້ນຢູ່ກັບໃຜ? ຂຶ້ນຢູ່ກັບຕົວເຈົ້າເອງນະ. ເພາະສະນັ້ນແຫຼະ ຝາກແຊຄລິບນີ້ອອກໄປໃຫ້ມັນເປັນໃນວົງກວ້າງ, ໃຫ້ມັນບໍ່ຜົນກະທົບເກີດຂຶ້ນກັບລູກກັບຫຼານເຮົາ. ເຖິງແມ່ນວ່າລູກຫຼານເຮົາຈະບໍ່ໄດ້ເຮັດກໍຕາມ, ແຕ່ວ່າກົດແຊອອກໄປນະ ໃຫ້ຄົນອື່ນເຂົາໄດ້ເຫັນເນາະ.